ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລອງຊານເດີ. ອັນນີ້ແມ່ນຊ່ອງຕຸ້ຍໂຍ້ຍ ຊ່ອງເລາະພາເລາະເນາະ. ປ້າ ເປື້ອນເດ້ເຮີ້ຍ ເບິ່ງເວີຍ. ເປື້ອນແລ້ວເນາະ ຄົນເຮັດວຽກເນາະ. ຕອນນີ້ກຳລັງສ້າງ ຢ່າມອງຂ້າມฉัນນະ. ຕອນນີ້ພໍ່ກຳລັງເອົາອັນ ເຂົາເອີ້ນວ່າປ່ອງລົມເນາະທຸກຄົນເນາະ. ລາຄາແມ່ນອັນໜຶ່ງ 10,000 ກີບ ຕຸ້ຍໂຍ້ຍວ່າ. ປ່ອງລົມນີ້ລາຄາອັນໜຶ່ງ 10,000 ກີບ ສ່ວນອັນນີ້ມັນຊິເປັນແບບນີ້ນະທຸກຄົນ. ສ່ວນແບບວ່າອັນນີ້ເຂົາເອີ້ນອັນເນາະ ເຂົາເອີ້ນດິນບລັອກເນາະ. ດິນບລັອກນີ້ ບໍ່ແມ່ນ ເຂົາເອີ້ນວ່າອິດບລັອກ. ບ້ານເຮົາເອີ້ນດິນບລັອກ. ດິນບລັອກນີ້ອັນເທົ່າໃດເກາະ ຕຸ້ຍ? ລາຄາເທົ່າໃດເກາະ? 4,500 ກີບ. ລາຄາ 4,500 ກີບ. ບໍ່ແນ່ໃຈວ່າຖືກຈັກບາດເງິນໄທທຸກຄົນ. 8 ບາດ. ແລ້ວໂຕນີ້ເດ? ໂຕນີ້ເດ? ເອົ້າ ກະ 10 ບາດ ຄື 6,500 6,500 ເນາະ. ປະມານເກືອບ 20 ບາດ. ເກືອບ ປະມານ 16 ບາດນີ້. ຕອນນ້ອງອູເຮັດເຮືອນຫຼັງລຸ່ມມາທຸກຄົນ ຍ້ອນໄປເມື່ອ 3 ປີທີ່ແລ້ວເນາະ ເຮັດເຮືອນຫຼັງລຸ່ມຫັ້ນເນາະ 3-4 ປີທີ່ແລ້ວ. ກ້ອນອັນນີ້ແມ່ນ 600 ກີບ. ເຮີ້ ກະແມ່ນແມ່. ປະມານນັ້ນແທ້ກໍ ໄປເບິ່ງຄລິບເກົ່າແມ່ 600 ກໍແມ່. ບໍ່ແມ່ນກໍ ອັນເດີວ່າ 1,900 ອັນນີ້ 600 ນະ. ດີກີ້ຕິ ບໍ່ແມ່ນດີກີ້ແຮງຖືກເນາະ. ເພາະວ່າອັນເງິນບາດຫັ້ນມັນຢູ່ ມັນຖືກຢູ່. ແມ່ນແລ້ວ ເພາະວ່າເງິນບາດຫັ້ນມັນຖືກຢູ່ແມ່ ເພາະວ່າເງິນບາດມັນຖືກຢູ່ 1 ບາດ 300 ຫັ້ນນະ. ໂອ້ ອາໂຕ້ຍິ້ມແທ້ ເບິ່ງອາໂຕ້. ປ້າ ຟ້າຜ່າແມ່ ໂຄດຢ້ານເລີຍ. ມັນຈົນແບບວ່າລູກໄດ້ຍິນສຽງແຈກໆໆໆ ຄ້າຍໆຄືໄຟຟ້າຊັອດເລີຍນະ. ມັນລັ່ນເນາະ. ເຮົາກໍເອົາໂຕ້ຢູ່ເຮືອນລຸ່ມ. ມັນອັນນ່າ ເຮັດນະ ມັນຢູ່ບ່ອນທາງກາງ ບ່ອນໜ້າເຮືອນລີລານີ້ເລີຍ ເຫັນເປັນສາຍຟ້າເລີຍນະ ຄ້າຍໆເຮົາເບິ່ງຢູ່ໄກໆ ມັນຢູ່ເທິງຫັ້ນນະ. ແມ່ ມັນກ່ຽວເຮືອນເຮົາເລີຍແມ່ ກ່ຽວ. ເອົາໄປໃສ? ເປັນຫຍັງ? ບໍ່ດຽວ ດຽວຈະເອົາອອກໃຫ້. ມື້ອື່ນນີ້ ມາ ເອົາວາງ. ຮະ ເອົາກະໄດ້. ເຮັດແນວເດີຄົນນີ້ ໝົດແລ້ວເດນີ້. ເອົາໂຕນີ້ຫວາ? ໂອເຄ ເອົາແມ່ມາຈັບດູ. ໂອ້ ໜັກເນາະ. ພໍແລ້ວລູກ ມັນໜັກ ເຂົາພໍສົດ. ຮະ? ເອົາ ເປັນ ບໍ່ໄດ້ຂີ້ຍ້ອຍປານນັ້ນບໍ? ຂີ້ຍ້ອຍອື່ນ. ເຈົ້າຊິເຈາະອັນໃດ ເຈາະແຄມນີ້ຫວາ? ພໍບອກອັນເກີນຫຼາຍໂພດ ເພິ່ນເຈາະຍາກກໍ ບອກຊິເຄິ່ງມື ເຈາະ. ຕົວຫຍັບອັນນີ້ພໍໄດ້ແມ່ຕຸ້ຍ ຫຍັບໝ່ອງນະ. ໃກ້ແລ້ວທຸກຄົນ ຕົວນີ້ກໍ່ແລ້ວເນາະ ບັດນັ້ນກໍຈັ່ງຊິກໍ່ທາງໃນ ເຮັດຫ້ອງນອກຫ້ອງນ້ຳ ແລ້ວ ໂອ້ ຍັງດົນ ເປັນເດືອນພຸ້ນແຫຼະເນາະ ເພື່ອຊິແລ້ວ ເກັບລາຍລະອອກລາຍລະອຽດ. ປ່ຽນແຜນທຸກຄົນ ວ່າຊິເຮັດຕໍ່ອອກມານີ້ ຊິເຮັດປະຕູອອກມາທາງພີ້ເອົາວ່າຊັ້ນ. ສາມຫ້ອງ. ປ້າ ຄັນເອົາປະຕູມ້ວນເຊີສາມອັນນີ້ ໂຄດໃຫຍ່ເນາະ ປະຕູມ້ວນຫັ້ນນະ. ແມ່ ຕອນຮ້ານເກົ່າອີ່ແມ່ນີ້ ບໍ່ທໍ່ສອງອັນນີ້ຊ້ຳຕິເນາະ. ແມ່ຈັນມາແຕ່ດອງອະທຸກຄົນ. ມາແລ້ວ ກໍໄດ້ຢູ່ ແຕ່ມັນກີດ. ຫຼັງຈາກທີ່ອູ້ໄປເບິ່ງຮ້ານມາແລ້ວນະທຸກຄົນເນາະ ໄປຊ່ວຍໂຕ້ຍຈັບຫັ້ນຈັບນີ້ມາ ອູ້ກໍຊິມາເຮັດວຽກເຮືອນວຽກຊານເດີທຸກຄົນເດີ. ນັ້ນກໍຄືລ້າງຖ້ວຍລ້າງບ່ວງ ມ້ຽນເຮືອນມ້ຽນຊານ ເຮັດກັບເຂົ້າກັບນ້ຳຕອນແລງເນາະທຸກຄົນເນາະ. ວຽກຂອງອູ້ຕື່ນມາມື້ເຊົ້າກໍຄື ໜຶ່ງກໍຄືຕ້ອງເອົາລູກກິນວິຕາມິນກ່ອນ ແລ້ວກໍຕົ້ມເຂົ້າໃຫ້ລູກ ແລ້ວກໍປ້ອນເຂົ້າລູກເນາະ. ຫຼັງຈາກນັ້ນລະອູ້ກໍຈັ່ງຄ່ອຍຊິມາແຕ່ງກິນໃຫ້ຕຸ້ຍໂຍ້ຍກັບພໍ່ເນາະທຸກຄົນ. ໃນຂະນະທີ່ແບບວ່ານ້ອງອູ້ອັນແຕ່ງຢູ່ແຕ່ງກິນ ເຮັດວຽກເຮືອນວຽກຊານຫັ້ນ ແມ່ຈັນກໍຊິເອົາອໍໂຕ້ໄປຫຼິ້ນໃຫ້ເນາະ. ບາດທີ່ນ້ອງອູ້ແບບວ່າແຕ່ງຢູ່ແຕ່ງກິນອັນໃດແລ້ວແລ້ວ ແລ້ວກໍແມ່ຈັນກໍຈັ່ງຄ່ອຍຊິເອົາອໍໂຕ້ມາໃຫ້ນ້ອງອູ້ອາບນ້ຳເນາະທຸກຄົນເນາະ. ວຽກຂອງນ້ອງອູ້ກໍຄືຕ້ອງແຕ່ງກິນເຊົ້າສວຍແລງ ແລ້ວກໍເອົາລູກເນາະທຸກຄົນເນາະ. ຫຼັງຈາກທີ່ແບບວ່າ ຄັນຖ້າວ່າວ່າງວຽກແບບວ່າບໍ່ໄດ້ເຮັດອັນໃດ ແບບບໍ່ໄດ້ແຕ່ງຢູ່ແຕ່ງກິນແມ່ນຫຍັງແລ້ວ ແບບມ້ຽນເຮືອນມ້ຽນຊານແມ່ນຫຍັງແລ້ວ ກະອູ້ກະຊິອອກຊອກຖ່າຍຄອກຖ່າຍຄລິບມາໃຫ້ທຸກຄົນເບິ່ງ. ບາງເທື່ອກະຊິອອກໄປເກັບຜັກເລັກໆນ້ອຍໆ ບາງເທື່ອກະຊິອອກໄປຖ່າຍຮ້ານໃຫ້ທຸກຄົນເບິ່ງ ຫຼືວ່າແຕ່ງຢູ່ແຕ່ງກິນໃຫ້ທຸກຄົນເບິ່ງເນາະ. ເພາະວ່າເຮົາໄປໄກ ຊິແບບປະລູກໄປດົນໆກະບໍ່ໄດ້ນະທຸກຄົນ ເພາະວ່າລູກຍັງນ້ອຍ ແລ້ວກະອີກຢ່າງກະຕ້ອງໄດ້ເອົາລູກແດ່ທຸກຄົນ. ກະແບບວ່າແມ່ກະເອົາຊ່ວຍແດ່ ແລ້ວອູ້ກະເອົາແດ່ຊີ້ຫັ້ນນະ. ເວລາອູ້ຢູ່ເຮືອນກະໂຊກດີທີ່ແບບວ່າມີແມ່ຈັນນີ້ແຫຼະທຸກຄົນ. ຄັນຖ້າແບບວ່າບໍ່ມີແມ່ຈັນເອົາຊ່ວຍນີ້ກະ ໂອ້ ນ້ອງອູ້ກະຫຍຸ້ງຍາກໄປຫຼາຍເຕີບເນາະທຸກຄົນເນາະ. ຮ້ານຂອງອູ້ກະໃກ້ຊິແລ້ວເດີທຸກຄົນເດີ ແຕ່ວ່າກະ ອັນໂຕ້ຍເວົ້າວ່າໄດ້ປະມານ 80 ປາຍເປີເຊັນ ແຕ່ແທ້ຈິງແລ້ວມັນກະຍັງເຫຼືອຫຼາຍຢູ່ແຫຼະທຸກຄົນ ເພາະວ່າຍັງບໍ່ໄດ້ເຮັດບັກຫຼາຍອັນ. ກະມີຕັ້ງແຕ່ວ່າ ພຸ້ນແຫຼະ ບໍ່ແນ່ໃຈວ່າເດືອນໃດຊິແລ້ວ ກະລໍຖ້າມາເບິ່ງນຳກັນເນາະວ່າເດືອນໃດຊິແລ້ວ. ອັນນີ້ຕື່ນເຊົ້າມື້ຕໍ່ມາເນາະ ຕື່ນເຊົ້າມື້ຕໍ່ມາກະຄືອູ້ກັບອໍໂຕ້ພາກັນມາເກັບໝາກມ່ວງເນາະທຸກຄົນເນາະ. ໝາກມ່ວງຢູ່ໜ້າເຮືອນນີ້ ກະຄືອັນນີ້ເພິ່ນເອີ້ນໝາກມ່ວງ ກສ ເນາະທຸກຄົນເນາະ. ຕື່ນເຊົ້າມາກະມາເກັບໝາກມ່ວງກ່ອນ. ມື້ຄືນນີ້ກະຝົນຕົກເໝິດຄືນ ເບິ່ງແມທຸກຄົນ ເບິ່ງບັນຍາກາດແມ ອັນມີແຕ່ແບບວ່າໝອກນະຂຶ້ນເຕັມຫຼັງເລີຍ. ນ້ອງອູ້ກະຊິມາເກັບໝາກມ່ວງ ກສ ຫັ້ນເອົາໄປອັນໄວ້ທຸກຄົນ ເພາະວ່າຈັກໜ້ອຍເດີມີຄົນມາ ແລ້ວກະເຮົາກະແບ່ງໃຫ້ເພິ່ນກິນຊີ້ນະ ແບ່ງໃຫ້ຍາດຕິພີ່ນ້ອງອັນໃດກິນເນາະ. ຢູ່ຄົນດຽວຫຼືເປົ່າ? ຢູ່ຄົນດຽວຫຼືເປົ່າ? ແມ່ຕູ້ຈັນຂຶ້ນເທິງພູນະ. ເອົາໄປເບິ່ງອັນສວນຢາງ. ເບິ່ງຫຍັງ? ເບິ່ງວ່າມີໂຕເດີຮັກບໍ່ຮັກ ໂຕເດີເນີງບໍ່ເນີງ. ເທີຂີ້ຫຼືເປົ່ານະ ໃຫ້ເຮົາດູໜ່ອຍຊິ ເທີນັ່ງງຽບເບິ່ງຊິ ເຮົາໄມ່ໝັ້ນໃຈເລີຍ. ເທີມັກນັ່ງງຽບ ວ່າເທີຂີ້ຄົນດຽວແມ່ນບໍ່? ມີເພິ່ນວ່າຊື່ນຊົມອໍໂຕ້ເດີ ເປັນເດັກນ້ອຍຄຳຮູ້ ເວລາຢູ່ໃນກ້ອງບໍ່ງໍແງບໍ່ໄຫ້ເລີຍ ຖ່າຍເທື່ອເຫັນແຕ່ຍິ້ມຕະຫຼອດ. ຖ່າຍຕອນມັນມີອາລົມດີ ຖ່າຍຕອນອາລົມດີທຸກຄົນເອີຍ ບໍ່ໄດ້ຖ່າຍຕອນໄຫ້ໃຫ້ເບິ່ງ ຕອນບໍ່ອາລົມດີກໍມີຢູ່. ລົດອັນນີ້ລົດໝານຂີ້ ລົດອັນນີ້ລົດໝານຂີ້ ລົດອັນນີ້ນະ. ນັ່ງປຸບກຽມຂີ່ປັບ ນັ່ງປຸບກຽມຂີ່ປັບ. ໃສ່ແມ່ເບິ່ງດູ ຈະຂາອີ່ແລ້ວ ຫາວະ. ສອງມື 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 ທຸ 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 ທຸໄວ້ ແຄ່ໃດທຸ ທຸ ທຸໄປ ທຸໃຫ້ແບບນີ້. ອີ່ແມ່ບອກລູກຫຼາຍເທື່ອເດ້ ທຸເອົາອໍໂຕ້ແດ່ ລູກຫຼາຍເທື່ອເດ້. ທຸເອົາອໍໂຕ້ແດ່. ເອົາແມ່ ອ່ະ ທຸອີກ ບັດນີ້ທຸ. ຂີ້ຍັງ ຂີ້ຍັງ ຫູກໍເວີ ຫູຊິໄປບວດໃຫ້ເດ້. ບວດເປັນຫຍັງ? ບວດເປັນຫຍັງກໍເປັນ ຊິບວດໃຫ້ເດ້. ຄັນເຂົາດີລະຫູນົບນະ ບວດຈົນເປັນຮອງເຈົ້າອາວາດ. ຢ່າລືມ 300 ລ້ານນະເດີ. ກຳລັງເບັ່ງຊື່ໆຕິ. ກຳລັງເບັ່ງເຮີ້ຍ. ວ້າວ ລາວເວົ້າແຕ່ຜົມຜູ້ດຽວຫັ້ນລະ. ໃຫ້ພໍ່ຈ້ອຍຍື່ນບລັອກຍື່ນປູນເຮົາມື້ນີ້. ເອົາຫອມແທ້ວະ ຫອມແທ້ວະ. ຍາມໄຫ້ກໍມີຢູ່ທຸກຄົນ ແຕ່ວ່າບໍ່ໄດ້ຖ່າຍໃຫ້ເບິ່ງ ເພາະມັນບໍ່ໜ້າຮັກເລີຍຍາມໄຫ້ ມັນແຄບ. ຈະບໍ່ລູກແລ້ວນັ້ນ. ແມ່ຕູ້ຈັນໄປໃສ? ແມ່ຕູ້ໄປໃສ? ແມ່ຕູ້ໄປໃສ? ອ່ະ ຢູ່ນີ້ຖ້າອີ່ແມ່ໄປຕົ້ມເຂົ້າໃຫ້ລູກກ່ອນ. ແມ່ໄປຕົ້ມເຂົ້າໃຫ້ລູກກ່ອນ. ອີ່ຖ້າເດີ ລູກຂີ່ລົດຖ້າເດີ ລູກຫຼິ້ນຖ້າເດີ. ພຸ້ນນະ ອັນນີ້ກໍອອກໝົດລະ ມ້າງລົດພ້ອມອໍໂຕ້ນີ້ ລົດແມ່ຕູ້ດອນຊື້ເລີຍນີ້. ລົດແມ່ຕູ້ດອນ ມັນລົດແມ່ຕູ້ດອນຊື້ໃຫ້ເປັນລົດໝານ ຂີ່ອໍໂຕ້ ຂຶ້ນເທົ່າໃດຂີ່ຕະຫຼອດ. ນີ້ ນີ້ເດີລູກ ລູກຈັບອັນນີ້ເດ້ ຕຶ້ງ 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 ໃສ່ເກຍເດີນີ້ເດີ. ເກືອບນີ້ກໍຄືຍາວໆ ຫາເກືອບນີ້ກໍໄດ້. ຮະ? ຊື້ 100 ກວ່າບາດແລ້ວໃສ່ຄຸ້ມ ໃສ່ຄຸ້ມບໍ່? ທົນກໍໄດ້ເນາະ. ທົນ. ອ້າວ ຂ້ອຍຊິຊື້ອີກອັນໜຶ່ງເນາະ. ເຈົ້າມີກຳລັງໃຈເຮັດວຽກແລ້ວ ເຈົ້າຟັງສຽງ ເຈົ້າຟັງສຽງຄຸຍພໍ່ຈ້ອຍເປົ່າໄໝ? ພຸ້ນໃດ໋ ທຸກຄົນ ພໍ່ຈ້ອຍເປົ່າຄຸຍພຸ້ນນະ. ມ່ວນດີພຸ້ນນະ. ໄປເອົາແມ່ ເຈົ້າໄປເຮັດອັນນັ້ນເດ້. ຖາມແມ່ ໄປອັດສຽງ ໄປອັດສຽງ ແລ້ວເຈົ້າຈະໄປເຮັດລະຄອນເສົ້າ. ໄດ້ເດ້ຫັ້ນ ຄັກເດ້ຫັ້ນ. ຈະວ່າບໍ່? ສຽງນີ້ຫັ້ນນະ ເຮີ້ຍ ລາວກັບຄືນມາເປົ່າອີກ ລາວເປົ່າບໍ່ໄດ້ເດີ. ພຸ້ນເດີ. ຄັກໆ ເຮັດອີກ ເບິ່ນອີກ ເບິ່ນອີກ ທຶດອີກ. ເດີຍ ໂອ້ ຄືວ່າຄັກວ່າ ໃສ່ອີກບາດໜຶ່ງຊະ. ເດີຍ ມື້ວານບອກອໍໂຕ້ເອົາບັ້ງອັນນີ້ພໍມາ ຂ້ອຍເອົາໄປລ້າງນ້ຳໃຫ້ທາງປາກເລີຍ. ອໍໂຕ້ເອົາໄປໃສ່ປາກແລ້ວປຸ້ ເຈົ້າເຊື່ອບໍ່ວ່າມັນໃຫຍ່ຂຶ້ນມາ ມັນຮູ້ຈັ່ງໃດມັນຈະເອົາໄປເປົ່າ. ຕອນເປົ່າເຮົາຍັງບໍ່ທັນລ້າງເທື່ອ. ລ້າງແລ້ວ ຈຶ່ງໄປລ້າງ. ຂ້ອຍເຫັນຢູ່ ຕ້ອງມາຖຽງຂ້ອຍ. ຂ້ອຍຢາກຫົວເທື່ອ. ຄົນເບິ່ງສຽງພໍ່ຈ້ອຍ ກໍໄດ້ສ່ຳນີ້ໄດ້ນີ້. ອ້າຍໂອ້ນຄືຍັງບໍ່ມາ ຍັງບໍ່ຮອດໂມງຫວາ? ຫາກໍ 7 ໂມງປາຍ. ອ້າວ ແມ່ນຫວາ? ເຮັດໃດກິນເຮົາ? ຈັກ 7 ໂມງເຄິ່ງລະ ເຮັດວຽກລະ. ກິນຮອດຊີ້ນສົ້ມບໍ່? ຊອບ. ວ່າຢາກຫົວທ່າເຈົ້າຍ່າງ. ທຸກຄົນຟັງສຽງນະ. ບິ່ງບັນຍາກາດບ້ານນ້ອງໂອ ງາມອີກແລ້ວ. ກິນມັນດ່າງ ບໍ່ມີເຂົ້າຕົ້ມໝູ. ຊື້ເຂົ້າຕົ້ມກ້ວຍກໍໄດ້ນະ. ເຂົ້າຕົ້ມກ້ວຍ. ເອີ. ເອົາວ່າມັນ. ເອົາ ໄດ້ຊື້ມາເພື່ອອ້າຍມາວິນເດ້ ອ້າຍວິນກິນນຳ. ຂາອ້າຍມາວິນ ອ້າຍມາວິນໄປຫຼິ້ນລະຕິ ອັນນີ້ນະ. ມື້ອື່ນມັນຊິຍ່າງແລ້ວ ອັນນີ້ເນາະ ອາຊຽນເນາະ. ອອໂຕ້ຍັງບໍ່ຍ່າງ ມີແຕ່ນັ່ງຊື່ໆ ຄານກໍບໍ່ຄານ ອອໂຕ້ນະ. ມັນຊິຍ່າງແລ້ວ. ພຸ້ນນະ ພຸ້ນນະ ບໍ່ກິນກ້ວຍນະ ເອົາແຕ່ຄົນຊິເອີ້ນເນາະ. ເອົາແຕ່ຄົນຊິຮ້ອງ. ເບິ່ງແມ ເບິ່ງຂາແມ. ຈັກໜ້ອຍດຽວອອໂຕ້ກໍຊິເປັນແນວນີ້ແຫຼະ ອອໂຕ້ຍ່າງເປັນລະ. ອາຊຽນໂຄດພໍ້ອີກລະ. ແມ່ຈັນໄປເອົາໝາກປີກັບອັນນີ້ມາ ໝາກເຂືອມາ ເພິ່ນມາຂາຍເຄື່ອງ. ອັນເດີ ອັນນີ້ ເອົາເຂົ້າໜົມແປ້ງໃສ່ໝາກພ້າວ. ອັນນີ້ 13 ເຮົາຮັບມາ ມັນດ່າງເຮົາໜຶ້ງເອງ. ເດັດ ເດັດ ເດັດ. ຊິບໍ່ໄດ້ເອົາໝາກປີອັນ ໄປຊອກເຮັດຫຍ້ຳໝາກເຂືອແມ່. ໂອ້ ລະວັງເລີຍແມ່ເຮີ້ຍ. ເຮັດລະບຸ້ມເບິ່ງຈັກສອງສາມມື້ມັນເປັນຢູ່ເດ. ເຮົາບໍ່ໄດ້ໄປອັນຜ່າເບິ່ງໂຕອັນ ແດງບໍ່ ໝາກວິຈີເລີ່ມແດງຫຼາຍບໍ່? ເອີ. ແມ່ ເມື່ອວານນີ້ແດງ ເລີ່ມແດງ. ເມື່ອວານເຮົາບໍ່ໄດ້ໄປອັນເບິ່ງໂຕອັນໝາກອັນມ່ວງຂຽວສະເຫວີຍທີ່ເຮົາເອົາມາປະເນາະ ວ່າມັນເຫຼືອງບໍ່? ຂອງບໍ່ສົດມາເອົາເຫຼືອງກໍ ທຸກຄົນ ແມ່ຈັນໄປສວນມາ ແລ້ວໄປເອົາອັນ ໄປເບິ່ງໝາກມ່ວງ ໝາກມ່ວງມາບຸ້ມ. ຢູ່ໄທ 5 ບາດກໍຍັງບໍ່ມີຜູ້ໃດຊື້ເພິ່ນນະ ບາງຄົນວ່າ ມັນຫຼາຍ. ມ່ວງມາ ໂອ້ຍ ເຮັດມ່ວງແຜ່ນແລ້ວ ມັນຫຼາຍ. ເຮົາກິນບໍ່ໝົດເຮົາກໍເຮັດ. ກຸ້ມເປັນປີພຸ້ນເນາະໂຕ. ນີ້ ມ່ວງແຜ່ນໄດ້ກິນ ມີດີກວ່າບໍ່ມີ. ກິນທີມກວາງເຮືອເປັດເຮືອໄກ່ເດ້. ກິນມັງມັນເອົາໂຕນະ ດູດເອົາແມ່. ເຈົ້າວ່າຄົນໄປເອົາ ມັນບໍ່ມີຜູ້ໃດໄປເອົາ ຕົ້ນນັ້ນມັນບໍ່ມາ. ເຮົາເຮັດອັນນັ້ນກິນບໍ່? ເຮົາເຮັດຫຍ້ຳໝາກປີໃສ່ຜັກນອກ ໃສ່ໝາກເຂືອ ອີແມ່ໄປເກັບ ແລ້ວທອດຊີ້ນໝູສົ້ມເພິ່ນກິນ. ປີແດງ ເອີ ແມ່ຊິໄປຂຸດກ້ວຍປູກ ເພາະວ່າກ້ວຍນີ້ມັນ ຕົ້ນໄມ້ມັນຕາຍ ແລ້ວມັນບໍ່ມີ ມັນຫ່າງເລີຍ ມາປູກ ປູກອອກມາ ໜ້າທີ່ມັນໄດ້ຂາຍກ້ວຍ ມາວາງໄວ້ໜ້ານີ້ມັນປີເລີຍ ແລ້ວມັນຊິໄດ້. ຮ້ານນີ້ ຄັນເກາະອອກມາອີກນີ້ ເຮັດຄືໄດ້ວ່ານີ້ ໄດ້ບ່ອນຂາຍເຄື່ອງຫຼາຍຂະໜາດ. ບໍ່ ບ່ອນຂາຍເຄື່ອງເຮົາກໍວາງໂຕະ ເຮົາອັນວາງໃຫ້ແບບຂາຍຂະໜົມຂາຍອັນນີ້ເລີຍ. ໄວ້ຊື້ຕັ້ງເກມາວາງຂະໜົມພວກອັນເອັສຊີ ອັນເດີນີ້ນະ ແກະເຊີເອົາວາງ ວາງ ວາງຫຼາຍໆ. ຮ້ານ ແລ້ວມັນກໍບໍ່ເສຍອີກບັດນີ້ນະ. ບັດຕົວຄັນວ່າມີປູນມີອັນໃດກໍອອກມາວາງໄວ້ນ້ອງນີ້. 3 4 12 ເພີ່ມອີກສອງແຕະ ແລ້ວກໍໄດ້ຕົວເກົ່າຫັ້ນອັນສອງ ຄັນເຮັດຕົວນີ້ເສຍນີ້. ເຮັດແນວໃດເສຍ? ເອົາ ໂຕປະຕູອັດ ອັດຫັ້ນບໍ່? ປະຕູອັດມັນ 3 ແມັດເດ້ 3 4 12 ເລີຍລະແມ່ນ ມັນຕ້ອງໄດ້ມີສີ່ປ່ຽງ. ອັນນີ້ລະມັນມີສາມປ່ຽງລະມັນເສຍ ເພາະມັນບໍ່ເຕັມທ້ອງ. ເອົ້າ ເຫ່ຍລະ. ເບິ່ງລະຄຳຫ້ວຍ. ນີ້ FC ຖາມວ່າ ຄຳຮູ້ແປວ່າຫຍັງ? ຄຳຮູ້ແປວ່າຮູ້ຄວາມ ແປວ່າ ເປັນເດັກບໍ່ດື້. ເອີ ຮູ້ຕອນບໍ່ໃຫ້ ກໍໃຫ້ເດ້ເນາະ. ຄຳຮູ້ ຄຳຮູ້ຄືວ່າບໍ່ງໍແງເນາະ. ເອີ ບໍ່ຊີຣຽສເລີຍນະ. ບໍ່ໄດ້ໃຫ້ແທ້ເນາະ. ຂຶ້ນເລີຍກໍແລ້ວ. ຖ້າເບິ່ງຕອນມັນໃຫຍ່ເດ້ ບໍ່ຊີຣຽສ. ກໍທຳມະດາເນາະ ຄົນເນາະ. ເວົ້າຄຳ ມັນເຖົ້າອະນະ. ອັນເວົ້າຄຳດຽວໜຶ່ງກໍພາຍຖົງໄປຂາຍອັນເຄື່ອງອະເນາະ ເອົາໂຕເນາະ. ໂອ້ຍ ຜູ້ໃດຂາຍເຄື່ອງອັນນັ້ນນະເນາະ ເອົາໂຕເນາະ. ວ່າໄປຂາຍເຄື່ອງອະ ມັນຕ້ອງໄດ້ແນວຜູ້ໃດຜູ້ໜຶ່ງນີ້ເນາະ. ພຸ້ນນະ ພຸ້ນນະ ຄັນແມ່ຕູ້ເວົ້າ ພຸ້ນນະ ພຸ້ນນະ ພຸ້ນນະ. ມັນຕ້ອງໄດ້ແນວຜູ້ໃດຜູ້ໜຶ່ງເນາະ ຜູ້ນີ້ເນາະ. ເອີ ແນວແມ່ຕູ້ ພຸ້ນນະ ພຸ້ນນະ. ເດືອນ 7 ພຸ້ນແຫຼະຈັ່ງຊິແລ້ວ ເຮົາຄິດວ່າ. ໂອ້ຍ ເດືອນໃດກໍຢ່າມັນລູກເອີຍ. ໂອ້ ເອີ ໄປລະເບິ່ງເດ້ ໂລງນັ້ນ ລົດມັນຕົກໃສ່ຫົວນະ. ໂອ້ ເອົາແມ່ ມື້ວານນີ້ອັນ ພີ່ນ້ອງອັນແມ່ຕູ້ມາແລ້ວ ລາວເພິ່ນເມືອເລີຍ ແມ່ນຫວາ? ເອົານ້ອຍໆຫັ້ນໄປເຮັດກິນ ນ້ອຍໆນີ້ເອົາໄວ້ຂາຍໃຫ້ຜູ້ມັນ ໄປຖາມຢູ່ສວນ. ເຫັນໄດ ໂຕ້ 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 ເຮັດຫຍັງນີ້ ລົດຂອງແກ ເຈລີດີ ຕີດິ ລົງມາ ລົງມາໂຕ້. ນີ້ ເບິ່ງດູຊຸດໃໝ່ອອໂຕ້ ອູສັ່ງຊຸດໃຫ້ອອໂຕ້ທຸກຄົນ ຫົກຊຸດ ຊຸດກ້າມສອງຊຸດ ແລ້ວກໍຊຸດອັນນີ້ ຊຸດອັນນີ້ສີ່ຊຸດທຸກຄົນ. ເອົາ ມີລາຍມິກກີ້ເມົາ ມີລາຍໝີພູ ເອີ ບໍ່ ມິກກີ້ເມົາ ໝີພູ ແລ້ວກໍມີລາຍສະຕີດ. ເອີຍ ງາມເດ້. ມີອັນອີກ? ແມ່ມັກເສື້ອນີ້ແຫຼະ ເສື້ອສີອັນນີ້ແຫຼະ ເອົາຖິ້ມລະຄ່ະ. ກໍບໍ່ໄດ້ແພງທຸກຄົນ ຊຸດໜຶ່ງປະມານຊຸດລະ 100 ນີ້ແຫຼະ. ອູສັ່ງໃຫ້ຫົກຊຸດ ເພາະວ່າໂລະອອກໝົດແລ້ວເດ້ ເຫຼືອແຕ່ຊຸດແບບນີ້. ແລ້ວບັດນີ້ຊິຊື້ຊຸດແຂນຍາວເຮົາອີກບັດນີ້ ສັ່ງມາ ເພາະວ່າເພິ່ນວ່າ ເອີ ງາມ ງາມ ສັ່ງລາຍກາຕູນອັນນີ້ເຮີ. ຊິຖິ້ມ ເອີຍ ຊິຖິ້ມ ອີແມ່ຊັກເດ້ອີແມ່ ເຈັດມື້ເຈັດສີເດ້ອີແມ່ ເອົາໂຕຊິນຸ່ງນະ ເອົາໂຕນຸ່ງໝົດມື້ສອງຊຸດ. ຊຸດກິລາ ຊຸດນີ້ ມື້ສອງຊຸດ ເອົາໂຕ. ໂອ້ຍ ໄປ ໄປ ໄປຫຼິ້ນບ້ານໄປ ຕູ້ເໝີມັນເດ້ ແພງມັນເດ້. ເບິ່ງດູ ຂາໃຫຍ່ແລ້ວບໍ່? ຂາໃຫຍ່ແລ້ວ ຂາໃຫຍ່ແລ້ວເດີ. ບາຍບາຍ ບາຍບາຍ ລາທຸກຄົນໄປກ່ອນເດີ ສຳລັບຄລິບວິດີໂອນີ້ເດີ ບາຍບາຍ ບາຍບາຍ. ແມ່ ບາຍບາຍ ແມ່ ບາຍບາຍ. ເພິ່ນເວົ້າວ່າ ໂອ້ຍ ອອໂຕ້ນີ້ຂໍຍ້ອງນີ້ເດີ ເປັນເດັກນ້ອຍຄຳຮູ້ຫຼາຍ. ເອີ ກໍຊື່ບັກຄຳຮູ້ເດີ. ອັນບໍ່ໄດ້ຖ່າຍຕອນໄຫ້ຊື່ເດີ. ອັນນີ້ບັກຄຳຮູ້ ໂອ້ຍ ກໍຖືວ່າບໍ່ໄຫ້ແຫຼະລູກເອີຍ ອັນນີ້ຖືວ່າບໍ່ໄຫ້ແຫຼະ ຄົນຂີ້ໄຫ້ຊິໄປຢູ່ແນວນີ້. ແທ້ຈິງກໍແມ່ນ ກໍໄປນຳເພິ່ນກໍໄປໄດ້ ຜູ້ໃດເອົາກໍເອົາໄດ້. ຍັງວ່າຄັນວ່າມີຄົນຂີ້ລັກມາເອົາ ລະເອົາງ່າຍສຸດ. ຕູ້ຈ້ອຍວ່າ ຄັນຄົນມາລັກກໍແລ້ວຊາດ ບໍ່ເຫັນ ໄປທາງໃດກໍບໍ່ຮູ້ ບໍ່ໄດ້ຍິນຮອດສຽງ. ອ້າວ ຊິນອນອີກລະ ເອົາໂຕໄປກິນຢາວິຕາມິນເນາະ. ເຮັດແບບນີ້ຢູ່ນຳດຽວໝົດມື້ກໍໄດ້ຄ່ະ. ເຮັດເອົາເອງກໍ ບາຍບາຍ. ໂອ້ຍ ບາຍບາຍ. ຕີ 4 ແມ່ ເມືອກ່ອນ. ຈຸບລາ ສີ່ອີກ ເອົາໂທເຮັດເດີລູກເດີ ຈຸບລາ ບາຍບາຍ.